ຜູ້ຊົມ, ປັດຈຸບັນຂະແໜງການອະສັງຫາລິມະຊັບໃນສາທາລະນະລັດປະຊາທິປະໄຕປະຊາຊົນລາວ ກຳລັງມີການຂະຫຍາຍຕົວຢ່າງໜ້າຈັບຕາ ແລະ ບໍ່ໄດ້ຈຳກັດຢູ່ພຽງແຕ່ການຊື້ຂາຍທີ່ດິນແບບດັ້ງເດີມອີກຕໍ່ໄປ, ເຊິ່ງອີງຕາມການຂະຫຍາຍຕົວຂອງຕົວເມືອງ, ທຸລະກິດໃນຂະແໜງນີ້ເຫັນວ່າມີການເຕີບໃຫຍ່ ແລະ ຫຼາກຫຼາຍຂຶ້ນ. ທ່ານ ວິໄຊ ນະວຽງຈັນ ປະທານກຸ່ມນະວຽງຈັນອະສັງຫາລິມະຊັບ ໄດ້ກ່າວວ່າ ໃນໄລຍະທີ່ຜ່ານມາ ບໍລິສັດໄດ້ເຮັດທຸລະກິດຫຼາຍຂະແໜງການ, ເຊິ່ງໄດ້ເລີ່ມມາຕັ້ງແຕ່ປີ 1977 ໂດຍສະເພາະກໍແມ່ນທຸລະກິດກ່ຽວກັບເຫຼັກຮູບປະພັນ ແລະ ອື່ນໆ. ຈາກນັ້ນກໍໄດ້ມີການລົງທຶນເຮັດທຸລະກິດອະສັງຫາລິມະຊັບ, ໂດຍໄດ້ສ້າງອາຄານພານິດຈຳນວນ 200 ກວ່າຫ້ອງ ເພື່ອຮອງຮັບຜູ້ຢູ່ອາໄສຈາກພາຍໃນ ແລະ ຕ່າງປະເທດ, ເຫັນໄດ້ຈາກການຕອບຮັບຈາກສັງຄົມໄດ້ເປັນຢ່າງດີ. ແລະ ໃນເວລານັ້ນຫັ້ນນະ ນັກທຸລະກິດນີ້ເລີ່ມ ເຮົາເຫັນໄດ້ແລ້ວວ່າຕ່າງປະເທດກໍເລີ່ມເຂົ້າມາ ແລະ ມວນຊົນຕ່າງແຂວງກໍເລີ່ມເຂົ້າມານະຄອນຫຼວງ ນັບມື້ນັບຫຼາຍຂຶ້ນ. ສະນັ້ນ ຫຼັງຈາກເຮົາສ້າງໄດ້ແລ້ວ 171 ຫ້ອງຢູ່ໃນຂົງເຂດໂຕ 7 ເຮັກຕານີ້ຫັ້ນ ເຮົາຈຶ່ງເຫັນວ່າຄົນເຂົ້າມາຢູ່ຂອງເຮົາເຕັມ, ເຮົາຈຶ່ງຄ່ອຍສ້າງຕື່ມໂຕອາຊຽນມໍ ສາມຊັ້ນ ມີ 15,000 ຕາລາງແມັດ. ໃນໄລຍະປີ 2010 ຫາ 2012 ພວກເຮົາເຮັດແລ້ວສົມບູນ ໄດ້ເປີດງານຢ່າງເປັນທາງການ, ກໍເປັນແຕ່ບຸນເນາະ ທາງການນຳຂັ້ນສູງ ໂດຍສະເພາະແມ່ນທ່ານ ບຸນຍັງ ວໍລະຈິດ ສະໄໝນັ້ນເພິ່ນດຳລົງຕຳແໜ່ງຮອງປະທານປະເທດ, ເພິ່ນໄດ້ລົງມາຊຸກຍູ້ ແລະ ກະໄດ້ລົງມາເປັນປະທານພິທີເປີດ. ອັນນີ້ນີ້ແມ່ນພວກເຮົາສຸດທີ່ສະແດງຄວາມຮູ້ບຸນຄຸນເປັນຢ່າງສູງຕໍ່ເພິ່ນເນາະ. ແລ້ວຫຼັງຈາກນັ້ນຍັງບໍ່ແລ້ວ, ສັງຄົມນັບມື້ນັບເພີ່ມຂຶ້ນ, ສົນໃຈເພີ່ມຂຶ້ນກ່ຽວກັບການເອີ້ນວ່າທີ່ຢູ່ອາໄສເນາະ ແລະ ກະການຈັດງານມີດຕິ້ງ, ການຈັດງານວາງສະແດງສິນຄ້າ, ການຈັດງານແຕ່ງງານໃຫ້ລູກຫຼານ. ພວກເຮົາເຫັນວ່າແນວໂນ້ມຂອງກິດຈະການໂຕນີ້ຫັ້ນ ມັນຊິແນ່ນອນມັນຕ້ອງດີຂຶ້ນ. ຈາກນັ້ນກໍໄດ້ລົງທຶນສ້າງຕຶກອາຄານອາຊຽນ, ສ້າງຕຶກອາຄານອາຊຽນມໍ ເຊິ່ງເປັນທີ່ຢູ່ອາໄສຂອງຄົນລາວ ແລະ ຕ່າງປະເທດ ແລະ ກໍ່ສ້າງຕຶກອາຊຽນພາເລດ ເພື່ອສ້າງຄວາມສະດວກສະບາຍໃຫ້ແກ່ການຈັດງານຕ່າງໆ, ໂດຍສະເພາະກໍແມ່ນງານລ້ຽງ, ງານດອງ ແລະ ງານອື່ນໆ. ແຕ່ໃນນີ້ນັ້ນເນາະ ປັດຈຸບັນພວກເຮົາກໍໄດ້ເລີ່ມຕົ້ນມາດົນ ມາໄລຍະໜຶ່ງພໍສົມຄວນ ໃນການທີ່ວ່າສຳຫຼວດທີ່ດິນ ເພື່ອຮອງຮັບໃນການອອກແບບ. ດຽວນີ້ນີ້ພວກເຮົານີ້ກຳລັງອອກແບບໃນການກໍ່ສ້າງເນາະ ກະຖືວ່າກ້າວໜ້າສົມຄວນ ແລ້ວກະຍັງໄດ້ປະສານກັບມີຫຼາຍບໍລິສັດຂອງຕ່າງປະເທດ ມີທັງໄທ, ຫວຽດນາມ, ເກົາຫຼີ, ຍີ່ປຸ່ນ ກັບປະມານສີ່ຫ້າປະເທດ ທີ່ໄດ້ຍື່ນຂໍ້ສະເໜີມາຂໍອອກແບບເຈົ້າ. ແຕ່ໂຕອອກແບບນີ້ຄືກັນ ຂອງເຮົານີ້ແມ່ນມັນຍັງໂຊກດີຢູ່ບ່ອນໜຶ່ງ, ໂຊກດີຢູ່ບ່ອນວ່າພວກເຮົາໄດ້ຄວາມຮູ້ ແລະ ປະສົບການ, ເຮົາໄດ້ເນັ້ນກ່ຽວກັບເລື່ອງຄວາມປອດໄພຊີວິດ ແລະ ຊັບສິນຂອງຜູ້ທີ່ມາຢູ່ອາໄສເນາະ ແລະ ໂຄງການຂອງເຮົານີ້ ພວກເຮົາຈະເນັ້ນຊັ້ນສູງເປັນຫຼັກ, ເຂົາເອີ້ນພຣີມຽມຂຶ້ນໄປ, ລະດັບແມ່ນລະດັບສູງເນາະ, ເຮົາຈະບໍ່ເອົາລະດັບຕ່ຳ ເພາະວ່າມັນຄວາມສ່ຽງມັນສູງໃນການເກີດເຫດ. ຄວາມປອດໄພທຸກຢ່າງແມ່ນພວກເຮົາໄດ້ລົມກັບບໍລິສັດທີ່ປຶກສາຄອນຊັລທັນຫັ້ນ, ພວກເຮົາວ່າອັນອື່ນບໍ່ເວົ້າເລື່ອງລາຄາ ແຕ່ເຮົາຕັດສິນໃຈ, ແຕ່ເລື່ອງຄຸນນະພາບນີ້ນະ ຄືກັນ ພວກເຮົາຕັດສິນໃຈ, ພວກເຈົ້າຕ້ອງໄດ້ຮັບຜິດຊອບກ່ຽວກັບເລື່ອງຄວາມປອດໄພໃນການອອກແບບ ແລະ ກະຕ້ອງໄດ້ເຂັ້ມງວດເນາະ. ປັດຈຸບັນ ພາກລັດໄດ້ມີນະໂຍບາຍໃຫ້ນັກລົງທຶນ, ນັກທ່ອງທ່ຽວຕ່າງປະເທດໄດ້ເຂົ້າມາລົງທຶນ ແລະ ທ່ອງທ່ຽວຫຼາຍຂຶ້ນ. ສະນັ້ນຈຶ່ງເປັນເງື່ອນໄຂທີ່ດີໃນການສ້າງທີ່ຢູ່ອາໄສ, ໂດຍສະເພາະກໍແມ່ນສ້າງເປັນວິລລາ, ບ້ານຈັດສັນທັນສະໄໝ ແລະ ຄອນໂດມິນຽມ ເພື່ອຮອງຮັບວິຖີຊີວິດຂອງຄົນເມືອງທີ່ຕ້ອງການຄວາມສະດວກສະບາຍ ແລະ ລະບົບຮັກສາຄວາມປອດໄພ. ສະນັ້ນ, ກຸ່ມ ນະວຽງຈັນ ອະສັງຫາລິມະຊັບ ມີແຜນທີ່ຈະສ້າງຕຶກອາຄານເພີ່ມໃນເນື້ອທີ່ 30 ເຮັກຕາ, ເຊິ່ງພາຍໃນໂຄງການນີ້ຈະມີສິ່ງອຳນວຍຄວາມສະດວກຫຼາຍຢ່າງ, ໂດຍສະເພາະກໍແມ່ນຕັ້ງຢູ່ໃຈກາງນະຄອນຫຼວງວຽງຈັນ.